ຈາລະນາ ແລະ ອະນຸມັດເອກະສານການເງິນ 6 ເດືອນຕົ້ນປີ 2024 ແລະ ການອະນຸມັດບໍ່ຈ່າຍເງິນປັນຜົນຈາກການດຳເນີນທຸລະກິດ 6 ເດືອນຕົ້ນປີ 2024 ແລະ ເງິນປັນຜົນຈາກການດຳເນີນທຸລະກິດປະຈຳປີ 2024. ການດຳເນີນທຸລະກິດຂອງບໍລິສັດໃນ 6 ເດືອນຕົ້ນປີ 2024 ບໍລິສັດຂາດທຶນຈຳນວນ 13.03 ຕື້ກີບ, ອີງຕາມເອກະສານລາຍງານການເງິນແບບລວມ ເຊິ່ງຜູ້ກວດສອບພາຍນອກໄດ້ມີການທົບທວນແລ້ວ ແລະ ບໍລິສັດໄດ້ເປີດເຜີຍລາຍງານດັ່ງກ່າວໃນເວັບໄຊຂອງຕະຫຼາດຫຼັກຊັບລາວ ແລະ ເວັບໄຊຂອງບໍລິສັດ. ບໍລິສັດບໍ່ອະນຸມັດຈ່າຍເງິນປັນຜົນ 6 ເດືອນຕົ້ນປີ 2024 ໃຫ້ຜູ້ຖືຫຸ້ນ ເນື່ອງຈາກວ່າບໍລິສັດບໍ່ມີກຳໄລໃນຊ່ວງການດຳເນີນທຸລະກິດໃນໄລຍະດັ່ງກ່າວ. ອີງຕາມກົດລະບຽບຂອງບໍລິສັດ, ບໍລິສັດມີນະໂຍບາຍໃນການແບ່ງເງິນປັນຜົນໃນອັດຕາສ່ວນບໍ່ຫຼຸດ 50 ສ່ວນຮ້ອຍຂອງກຳໄລສຸດທິ ພາຍຫຼັງຫັກສ້າງເປັນຄັງສຳຮອງຕາມລະບຽບການ ແລະ ຄັງສຳຮອງອື່ນໆ ຖ້າມີໃນແຕ່ລະປີ, ເຊິ່ງການແບ່ງເງິນປັນຜົນຈະຂຶ້ນຢູ່ກັບສະພາບເສດຖະກິດ ແລະ ແຜນການລົງທຶນຕ່າງໆໃນອະນາຄົດ. ການດຳເນີນທຸລະກິດທ້າຍປີ 2024 ເຫັນວ່າບໍລິສັດຂາດທຶນຈຳນວນ 1,710 ຕື້ກີບ, ແຕ່ໃນຕົວເລກການຂາດທຶນດັ່ງກ່າວ ສ່ວນໃຫຍ່ເປັນການຂາດທຶນຈາກອັດຕາແລກປ່ຽນ ແລະ ເປັນລາຍຈ່າຍທາງດ້ານການເງິນ. ດັ່ງນັ້ນ, ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນໃນໄລຍະຍາວ, ບໍລິສັດສະເໜີກອງປະຊຸມຜູ້ຖືຫຸ້ນພິຈາລະນາ ແລະ ອະນຸມັດການຈ່າຍເງິນປັນຜົນຈາກຜົນການດຳເນີນທຸລະກິດຂອງບໍລິສັດປະຈຳປີ 2024 ໃຫ້ຜູ້ຖືຫຸ້ນທີ່ມີລາຍຊື່ຢູ່ໃນປຶ້ມບັນຊີຜູ້ຖືຫຸ້ນ ໃນວັນທີປິດປຶ້ມບັນຊີຜູ້ຖືຫຸ້ນ ເພື່ອກຳນົດສິດຂອງຜູ້ຖືຫຸ້ນໃນການຮັບເງິນປັນຜົນ ໃນວັນທີ 28 ເມສາ 2025 ໃນອັດຕາຫຸ້ນລະ 30 ກີບ, ລວມເປັນເງິນປັນຜົນຈ່າຍທັງໝົດ 50.38 ຕື້ກີບ ແລະ ກຳນົດຈ່າຍເງິນປັນຜົນໃນວັນທີ 27 ພຶດສະພາ 2025. ການສະເໜີຈ່າຍເງິນປັນຜົນຂອງບໍລິສັດແມ່ນຖືກປະຕິບັດຕາມນະໂຍບາຍການເງິນ, ການຈ່າຍເງິນປັນຜົນຂອງບໍລິສັດ ແລະ ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ, ເຫັນດີໃຫ້ກອງປະຊຸມຜູ້ຖືຫຸ້ນພິຈາລະນາອະນຸມັດເອົາເອກະສານລາຍງານການເງິນ 6 ເດືອນຕົ້ນປີ 2024 ແລະ ບໍ່ອະນຸມັດການຈ່າຍເງິນປັນຜົນຈາກການດຳເນີນທຸລະກິດ 6 ເດືອນຕົ້ນປີ 2024 ແລະ ເຫັນດີໃນການອະນຸມັດເບີກຈ່າຍເງິນປັນຜົນຈາກການດຳເນີນທຸລະກິດປະຈຳປີ 2024 ໃຫ້ແກ່ຜູ້ຖືຫຸ້ນທີ່ມີລາຍຊື່ຢູ່ໃນປຶ້ມບັນຊີຜູ້ຖືຫຸ້ນ ໃນວັນທີປິດປຶ້ມບັນຊີຜູ້ຖືຫຸ້ນ ເພື່ອກຳນົດສິດຂອງຜູ້ຖືຫຸ້ນໃນການຮັບເງິນປັນຜົນ ໃນວັນທີ 28 ເມສາ 2025 ໃນອັດຕາຫຸ້ນລະ 30 ກີບ, ລວມເປັນເງິນປັນຜົນຈ່າຍທັງໝົດແມ່ນ 50.38 ຕື້ກີບ ແລະ ກຳນົດຈ່າຍເງິນປັນຜົນໃນວັນທີ 27 ພຶດສະພາ 2025. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດວ່າ ວາລະນີ້ຕ້ອງລົງມະຕິດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປຂໍຮຽນເຊີນທ່ານປະທານສືບຕໍ່ດຳເນີນກອງປະຊຸມ. ຂອບໃຈ. ເຈົ້າ ຂອບໃຈເທື່ອໜຶ່ງເນາະ ທ່ານຜູ້ອຳນວຍການໃຫຍ່. ຜ່ານການຮັບຟັງການລາຍງານຂອງທ່ານຜູ້ອຳນວຍການໃຫຍ່ໄປຫັ້ນ ກໍຄືບັນດາທ່ານໄດ້ຮັບຊາບແລ້ວ ສະພາບການດຳເນີນທຸລະກິດໃນເງື່ອນໄຂທີ່ຄ່ອນຂ້າງຈະມີຂໍ້ຈຳກັດຫຼາຍດ້ານນະ ແຕ່ພວກເຮົາກໍພະຍາຍາມໃນການບໍລິຫານ ເພາະສະພາບໍລິຫານເອງກໍມີຄວາມຮັບຜິດຊອບສູງຫັ້ນແຫຼະ ໃນການຊີ້ນຳຄົ້ນຄວ້າ ໃນການຈັດຕັ້ງປະຕິບັດແຜນດຳເນີນງານ ກໍຄືການດຳເນີນທຸລະກິດຂອງບໍລິສັດປະເວດໄຟຟ້າລາວມະຫາຊົນ. ກໍໃນປີຜ່ານມາ ພວກເຮົາກໍເຫັນວ່າມັນມີການເໜັງຕີງຂອງອັດຕາແລກປ່ຽນຄ່ອນຂ້າງສູງພໍສົມຄວນ. ເພາະສະນັ້ນ ຢູ່ໃນ 6 ເດືອນຕົ້ນ ອາດຈະມີຜົນກະທົບ ແລ້ວກໍມີຄວາມບໍ່ແນ່ນອນສູງຕໍ່ກັບ 6 ເດືອນທ້າຍຫັ້ນ ພວກເຮົາກໍບໍ່ທັນໄດ້ສາມາດປັນຜົນໄດ້ ແຕ່ລະ 6 ເດືອນ ຮອດທ້າຍປີ ທາງສະພາບໍລິຫານຂອງພວກເຮົາກໍເຫັນວ່າ ກໍມີຄວາມຈຳເປັນນັ້ນແຫຼະ ເນື່ອງຈາກວ່າມັນກໍເປັນປັດໄຈທີ່ຫຼີກລ່ຽງບໍ່ໄດ້ເນາະ. ເພາະສະນັ້ນກໍໄດ້ເຫັນດີທີ່ຈະຈ່າຍເງິນປັນຜົນໃຫ້ແກ່ບັນດາຜູ້ຖືຫຸ້ນໃນຈຳນວນ 30 ກີບຕໍ່ຫຸ້ນຫັ້ນ ກໍລວມແລ້ວກໍເປັນປະມານ 50 ກວ່າຕື້ກີບ ຄືດັ່ງທ່ານຜູ້ອຳນວຍການໃຫຍ່ໄດ້ມີການສະເໜີໄປຫັ້ນ. ສະນັ້ນບັນດາທ່ານມີຄຳຖາມອັນໃດເພີ່ມເຕີມຫຼືບໍ່ ມາຮອດນີ້ ກ່ອນທີ່ພວກເຮົາຈະສືບຕໍ່ໄປພິຈາລະນາໃນການຮັບຮອງ ຫຼືວ່າອະນຸມັດວຽກງານດັ່ງກ່າວ ໃນຫົວຂໍ້ດັ່ງກ່າວນີ້. ເຊີນບັນດາທ່ານ ມີຄຳຖາມອັນໃດຕື່ມບໍ່? ຄືຊິບໍ່ມີເພີ່ມເຕີມເນາະ. ກະຊັ້ນແລ້ວ ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາຮັບຮອງອະນຸມັດເອກະສານການເງິນ 6 ເດືອນຕົ້ນປີ 2024 ແລະ ການອະນຸມັດບໍ່ຈ່າຍເງິນປັນຜົນຈາກການດຳເນີນທຸລະກິດ 6 ເດືອນຕົ້ນປີ 2024 ແລະ ເລື່ອງເງິນປັນຜົນຈາກການດຳເນີນທຸລະກິດປະຈຳປີ 2024 ກໍຄືໝົດປີຫັ້ນ. ໃນກອງປະຊຸມກໍຈະຕ້ອງໄດ້ມີການລົງຄະແນນສຽງອະນຸມັດດ້ວຍຄະແນນຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມທັງໝົດ. ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າກໍເຊັ່ນດຽວກັນ ທີ່ໄດ້ມີການແນະນຳຜ່ານມາຫັ້ນ, ຄັນວ່າບໍ່ດີກໍສາມາດຍົກບັດຂຶ້ນໄດ້ ເພື່ອຄະນະກຳມະການຂອງພວກເຮົາຈະໄດ້ໄປເກັບບັດຈາກບັນດາທ່ານ. ສຳລັບບັນດາທ່ານທີ່ເຂົ້າຮ່ວມກອງປະຊຸມຜ່ານທາງອອນລາຍ ແມ່ນສາມາດກົດປຸ່ມເຫັນດີບໍ່ເຫັນດີ. ຂໍເຊີນບັນດາທ່ານລົງຄະແນນສຽງ. ຂ້າພະເຈົ້າຂໍປະກາດຜົນຄືດັ່ງນີ້. ໜຶ່ງ ແມ່ນເຫັນດີໃນຈຳນວນ 1,544,112,292 ສຽງ ຫຼືວ່າຫຸ້ນ ເທົ່າກັບ 99.99 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສອງ ບໍ່ເຫັນດີ ແມ່ນ 19,900 ສຽງ ຫຼືວ່າຫຸ້ນ ເທົ່າກັບ 0.0012 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ທີ່ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ດັ່ງນັ້ນ ຂ້າພະເຈົ້າຂໍສະຫຼຸບ ກອງປະຊຸມມີມະຕິເປັນເອກະພາບຮັບຮອງການອະນຸມັດເອກະສານການເງິນ 6 ເດືອນຕົ້ນປີ 2024 ແລະ ການອະນຸມັດບໍ່ຈ່າຍເງິນປັນຜົນຈາກການດຳເນີນທຸລະກິດ 6 ເດືອນຕົ້ນປີ 2024 ແລະ ເລື່ອງເງິນປັນຜົນຈາກການດຳເນີນທຸລະກິດປະຈຳປີ 2024 ດ້ວຍຄະແນນທັງໝົດ 1,544,112,292 ສຽງ ຫຼືວ່າຫຸ້ນ ທຽບເທົ່າ 99.99 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຂໍເຊີນທາງທ່ານຜູ້ອຳນວຍການໃຫຍ່ນຳສະເໜີໃນວາລະຕໍ່ໄປຕາມ.